ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດສຳມະນາສົ່ງເສີມລະບົບການຈົດທະບຽນຊັບສິນທາງປັນຍາອາຊຽນ. ຊຸດສຳມະນາດັ່ງກ່າວຈັດຂຶ້ນໃນວັນທີ 27 ມີນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ, ທ່ານນາງ ນິຕາພາ ວັດທະນະພຸດທິໄພສານ ຫົວໜ້າສຳນັກງານອົງການຊັບສິນທາງປັນຍາໂລກປະຈຳປະເທດສິງກະໂປ ເຂົ້າຮ່ວມຜ່ານກອງປະຊຸມທາງໄກ. ການສຳມະນາໃນຄັ້ງນີ້, ນັກສຳມະນາກອນໄດ້ຮຽນຮູ້ກ່ຽວກັບຫົວຂໍ້ຕ່າງໆ ເຊັ່ນ ການແນະນຳລະບົບການສົ່ງເສີມແຫຼ່ງຂໍ້ມູນການຈົດທະບຽນຊັບສິນທາງປັນຍາອາຊຽນ, ການບໍລິການຂໍ້ມູນຂອງລະບົບຈົດທະບຽນຊັບສິນທາງປັນຍາອາຊຽນ, ຍຸດທະສາດຊັບສິນທາງປັນຍາທີ່ຂັບເຄື່ອນດ້ວຍຂໍ້ມູນ, ການນຳໃຊ້ຂໍ້ມູນຊັບສິນທາງປັນຍາເພື່ອສ້າງຍຸດທະສາດທາງດ້ານຊັບສິນທາງປັນຍາສຳລັບອຸດສາຫະກຳອາຫານ ແລະ ເຄື່ອງດື່ມ. ພ້ອມນັ້ນ, ຍັງມີກິດຈະກຳ ແລະ ການສົນທະນາແລກປ່ຽນບົດຮຽນຮ່ວມກັນຕື່ມອີກ. ລະບົບຈົດທະບຽນຊັບສິນທາງປັນຍາອາຊຽນ ສະແດງໃຫ້ເຫັນເຖິງບາດກ້າວອັນສຳຄັນ ເພື່ອກ້າວໄປສູ່ການເຊື່ອມໂຍງຂອງພາກພື້ນ ແລະ ລະບົບຊັບສິນທາງປັນຍາທີ່ເປັນອັນໜຶ່ງອັນດຽວກັນ ລະຫວ່າງບັນດາປະເທດສະມາຊິກ ດ້ວຍການສ້າງການຈົດທະບຽນຊັບສິນທາງປັນຍາທີ່ເປັນສູນກາງ ແລະ ເປັນລະບົບ, ຈະເຮັດໃຫ້ລະບົບການຈົດທະບຽນຊັບສິນທາງປັນຍາມີຄວາມໂປ່ງໃສ, ມີປະສິດທິພາບ ແລະ ສາມາດເຂົ້າເຖິງໄດ້. ສຳລັບທຸກໆຂະແໜງວິສາຫະກິດ, ລະບົບດັ່ງກ່າວນີ້ບໍ່ພຽງແຕ່ເປັນການສະໜອງກົນໄກໃນການປົກປັກຮັກສານະວັດຕະກຳ, ແຕ່ຍັງເປັນແນວທາງໃຫ້ບັນດາຫົວໜ່ວຍທຸລະກິດໄດ້ກຳນົດຍຸດທະສາດໃນການຄຸ້ມຄອງຊັບສິນທາງປັນຍາ ດ້ວຍການນຳໃຊ້ລະບົບຂໍ້ມູນ.